ເອົາລະເນາະ ມື້ນີ້ກໍສະບາຍດີພໍ່ແມ່ພີ່ນ້ອງ ອ້າຍເອື້ອຍທຸກຄົນກັນເນາະ. ມື້ນີ້ເຮົາກໍຊິມາແຈກເນາະ ແຈກເພັດເນາະ ໃຜທັນເຂົ້າກໍເຂົ້າມາເດີ. ດຽວໄປຖ້າໃຫ້ຄົນເຕັມກັນເນາະ ມາຊິງລາງວັນກັນ ໃຜຊິໄດ້ຮັບລາງວັນໄປເນາະ ໃຜຊິໄດ້ຮັບລາງວັນໄປເນາະ ຖ້າຕິດຕາມເບິ່ງເອົາເນາະ. ຊິເອົາຂ້າຫຼາຍກັບໄດ້ທີໜຶ່ງເນາະ ຂ້າຫຼາຍອາດຊິໄດ້ລາງວັນຫຼາຍກວ່າ. ຊິເອົາໃຫ້ມັນເຕັມຫ້ອງເນາະ. ເອົາໃຫ້ມັນເຕັມຫ້ອງເລີຍເນາະ. ຊິເອົາໃຫ້ມັນເຕັມຫ້ອງເລີຍເນາະ ຂໍເວລາເນາະ ໃຫ້ມັນເຕັມຫ້ອງເນາະ. ໃຜທັນເຂົ້າກໍເຂົ້າມາເນາະ ເປີດໃຫ້ເຂົ້າເນາະ. ເປີດໃຫ້ເຂົ້າເນາະ ໃຜທັນເຂົ້າ ເຂົ້າມາເນາະ ເຂົ້າມາເລີຍ ເຂົ້າມາເລີຍເນາະ. ຕອນນີ້ກໍ 47 ຂໍເລີ່ມເລີຍເນາະ. ແຈກແລ້ວເນາະ ອັນນີ້ກໍຊິລົງມາຫຼິ້ນນຳເນາະ ຄົນແຄ້ນບໍ່ອ່ອນເນາະ ນັດກັນແລ້ວວ່າ 11 ໂມງເນາະ ຈັດເລີຍຊະ. ມີຄົນມາເບິ່ງເນາະ ໝູ່ເຮົາເອງເນາະ ຜູ້ເບິ່ງເນາະ ເປັນກຳມະການ ກຳມະການຢູ່ສາມຄົນເນາະ ເປັນໝູ່ຂອງເຮົາເອງ. ຂໍບອກໄວ້ກ່ອນເດີ ດຽວຊິແອັດໄປເນາະ ໃຜໄດ້ທີໜຶ່ງ ຫຼືວ່າຂ້າຫຼາຍເນາະ ຊິມີກຳມະການເປັນຜູ້ບອກເນາະ ດຽວຊິແອັດໄປ ຊິແອັດໄປເລີຍເນາະ. ຕຸ້ຍ ບໍ່ຮູ້ຈັກສາຍຕຸ້ຍຊະແລ້ວ. ທຸກຄົນເນາະ ບໍ່ຮູ້ຈັກສາຍຕຸ້ຍຊະແລ້ວ. ຂໍໄປເກັບຕະຫຼາກ່ອນເນາະ. ຕະຫຼາໂຄດເກືອເລີຍເນາະ ເກືອແບບວ່າເຄັມໆເລີຍ. ຕະຫຼາຂອງເຮົາເກືອແບບເຄັມໆເລີຍເນາະ ບໍ່ມີກົດເດີ ຕື່ມ ຊິເອົາປືນໄປກຽນເຂົາເນາະ M79 ຊະຢ່າງ ກຽນມັນໂລດ. ຈະໄດ້ເພັດມັນຕ້ອງແບບວ່າ ຕ້ອງເກັ່ງນະ ຕ້ອງເກັ່ງທຸກດ້ານນະ ແບບວ່າ ຖ້າໂຫດແທ້ມີ M79 ກະລອດນະ ອາລົມປະມານນີ້ນະ. ຂໍຍ້າຍກ່ອນເນາະ ມີສະກິນ M79 ຢູ່ ມັນຊິເພີ່ມແມັກກາຊີນເວລາເຮົາປ່ຽນ ແບບວ່າປ່ຽນປືນຊີ້ນະ ລູກ M79 ມັນຈະຫາຍເນາະ ເພາະສະນັ້ນເຮົາເອົາປະໄວ້ເທິງໆ ມືມັນມາເກັບຂອງໄວເດ້ ຕ້ອງຟ້າວເກັບຟ້າວໄປຫັ້ນນະ. ຕອນລົງມາຄືຊິເຫັນຄົນລົງມາແຖວໂຮງງານຢູ່ເນາະ. ພາບມັນກໍຢາກກະຕຸກກະຕຸກນິດໜຶ່ງ ກໍຂໍໂທດຂໍອະໄພຫຼາຍໆເດີ ເພາະວ່າເຮົາອັດນຳໂທລະສັບເດ້. ແຊັດຖາມເຂົາເຈົ້າແລ້ວເນາະ ບໍ່ມີໃຜຕອບເລີຍ ຫົວແຂນກໍໄປໃສບໍ່ຮູ້ ກໍເລີຍອັດເລີຍເນາະ ແຈກເລີຍ ຟ້າວແຈກຟ້າວແລ້ວເນາະ ແຈກໃຫ້ຄົນເບິ່ງນີ້ແຫຼະ ໃນເມື່ອຄົນແຄ້ນເຮົາມັນບໍ່ອອນເດ້ ຈັ່ງໃດໄດ້ ມັນບໍ່ອອນສະແດງວ່າມັນບໍ່ຢາກໄດ້. ແມ່ນບໍ່ທຸກຄົນ? ມັນບໍ່ອອນສະແດງວ່າມັນບໍ່ຢາກໄດ້. ກໍບອກແລ້ວເນາະວ່າ 11 ໂມງເນາະ ບໍ່ມີໃຜອອນເລີຍ. ຫົວແຂນກໍຍັງຢູ່ໃນເກມ ຄັນຖ້າ ແຈກໄປເລີຍຊະ. ມາປາບເນາະ ຕ້ອງເຈີກັບຄົນແຈກໂລດ. ຄົນແຈກມັນຊິໂຫດສ່ຳໃດຫັ້ນນາ ຈະໄດ້ຮູ້ນະ. ໂຫດບໍ່ໂຫດກໍມີ M79 ຢູ່ໃນມືເນາະ. ບໍ່ໄດ້ທີໜຶ່ງໃຫ້ມັນຮູ້ໄປເນາະທຸກຄົນເນາະ ມີ M79 ຢູ່ໃນມື. ໂອ້ ມີຄົນຢູ່ຫຼັງຄາໂຮງງານ. ອ້າວ ມັນຍິງ ກໍມີຄົນຢູ່ຫຼັງຄາໂຮງງານ ຕິດໄປໂດດຄົນນີ້. ໂອ້ຍ ຊິໃຊ້ສະເຕັບນັ່ງຍິງຫົວມັນເນາະ ຢູ່ຫຼັງຄາມັນມັກຂຶ້ນໄປໄດ້. ຍິງຫົວມັນໂລດ ດຽວຊິນັ່ງຍິງຫົວມັນເບິ່ງ. ໄປແລ້ວເນາະ. ລົງມາບໍ່ໄດ້ແລ້ວມຶງ. ເຈັບໜັກແລ້ວມຶງ ຜິດແລ້ວເນາະ ບີລອງເທົ້າງາມ. ມັນຂຶ້ນໄປ ມັນມີປືນບໍ່ເຮີ້ຍ? ລົບໄວຕາຍແທ້ເນາະ. ໜັກເລີຍເນາະ ມັນຊິເຮັດໃຫ້ຄລິບຍືດນານໄປອີກນະ. ວັດຫົວບໍ່ຫຳ ຫຳໜ້ອຍໆ. ບອກເລີຍວ່າເຄີຍຢ້ານ ຊິປືນຫຍັງກໍມາແລ້ວເນາະ. ບໍ່ໄດ້ຢ້ານຢູ່ແລ້ວ. ແບັດເຫຼືອແລ້ວທຸກຄົນ ເຮັດຈັ່ງໃດດີ? ບໍ່ກ້າໂຜ່ມາເລີຍເນາະ ຢ້ານ. ປ່ອຍມັນໄປ. ເຈີຄົນແລ້ວຈັງຫວະນີ້ ເຮັດຈັ່ງໃດເນາະ ຂ້າມເລີຍ. ໂທລະສັບມັນຄ້າງເນາະ ໂທຂໍອະໄພນຳຫຼາຍໆ. ເຮີ້ຍ ມີຄົນຍິງວ່ະ. ຕາຍ M79 ຕົວເອງ ເຊັງເວີຍ ເຊັງເວີຍ ຕາຍ M79 ຕົວເອງ. ມາໄດ້ສ່ຳນີ້ພໍລະ ເຮົາຫຼິ້ນກາກ. ມື້ນີ້ເອີຍ ຍິງ M79 ໃສ່ຕົວເອງ. ຢ່າແລ້ວນະ ໃຫ້ເຂົາໄປເນາະ ໃຜໄດ້ທີໜຶ່ງເນາະ ກັບຂ້າຫຼາຍ. ຄົນນີ້ອາດຊິມີຫວັງເນາະ. ກ່ອນ. ອ້າວ ເສືອກໄປອອກເກມຊັ້ນ ຫາແດກຕັບອັນນີ້. ມາເບິ່ງຄົນນີ້ກ່ອນເນາະ ວ່າລາວຊິໄດ້ທີໜຶ່ງບໍ່. ໂທລະສັບມັນຢາກຄ້າງເດ້ນາ ຈັ່ງໃດບຸລະ ບໍ່ລຶ້ງ ເອົາແຄມແລ້ວ ແຄມແລ້ວ ມີຄົນແຄມແລ້ວ. ຍິງບໍ່ ຈັງຫວະນີ້ເຫັນຄົນຍິງບໍ່? ຊິຍິງບໍ່? ບໍ່ກ້າຍິງເນາະ. ຍິງລະແມ້. ເອົ້າ ເຫັນແລ້ວຈັງຫວະນີ້. ອຸ້ຍ ອຸ້ຍ ຍິງບໍ່? ເອົ້າ ໂດນ ຖືກແຕ່ເກົ້າ ຍິງບໍ່ເຈັບເນາະ ງວດນີ້ເນາະ. ເອົ້າ ມັນຍັງໄປກະຕິດກັບລະເບີດໄວ້ຫັ້ນ. ໂອ້ຍ ຖືກໄປ 120 ແຕກເນາະ ຫົກໂຕເນາະ. ຢ້ານຊິເປັນຄົນນີ້ເນາະ ຊິໄດ້ ຊິໄດ້ຮັບເງິນລາງວັນເຮົາໄປ ຊິເປັນຄົນນີ້ຕິເບາະ. ໃຜເນາະ ຊິເປັນຜູ້ໂຊກດີເນາະ ມາລຸ້ນເອົາເນາະ ລຸ້ນໄປພ້ອມໆກັນເນາະ. ອາດຊິເປັນຄົນນີ້ຫຼືບໍ່? ມີສອງລາງວັນເດີ ທີ່ຈະໄດ້ຮັບ ຄືລາງວັນຂ້າຫຼາຍ ຊິໄດ້ຮັບຢູ່ 180 ເນາະ 180 ເພັດ. ແລ້ວກະອີກລາງວັນໜຶ່ງ ຄືລາງວັນຄົນທີ່ໄດ້ທີໜຶ່ງເນາະ ກະຊິໄດ້ຮັບ 180 ເພັດຄືກັນ ຊິເຕີມໃຫ້ເນາະ. ຄົນມາແລ້ວ ຍິງມັນ. ລາວຊິເຮັດຈັ່ງໃດເນາະ ມາເບິ່ງກັນ. ດອກລະ 10 ດອກລະ 10 ແຕກໄປເນາະ ເຫຼືອ 1-1 ແລ້ວ. ຈັງຫວະນີ້ຈັ່ງໃດ ຂ້າໄປເຈັດເນາະ ຄືຊິເປັນຄົນນີ້ແຫຼະຊິໄດ້ ອາດຊິເປັນຄົນນີ້ແຫຼະເນາະ ຊິໄດ້. ເອົາ ລາວຊິເຮັດຈັ່ງໃດເນາະ? ກຳລັງຫາສັດຕູຢູ່ເນາະ ຊິແມ່ນໃຜ ຊິເປັນຜູ້ໃດ? ເອົ້າ ແວບໆ ຕົ້ນໄມ້ຫຼືບໍ່? ວົງຍັງຢູ່ນຳລາວຢູ່ເນາະ. ນັ້ນໄງຄົນ ແຕກໄປເນາະ. ຄົນນີ້ເປັນຜູ້ໄດ້ໄປເນາະ. ເອົາລະເນາະ ກໍຂໍຈົບຄລິບໄປພຽງເທົ່ານີ້ເນາະ. ໂອກາດໜ້າພໍ້ກັນໃໝ່ ກໍຝາກກົດໄລ ກົດຕິດຕາມ ກົດຊັບສະໄຄຣບໃຫ້ເດີ.